ສ່ລ່ອນດິ. ເອີ ອາຫານແຕ່ລະເທື່ອນະ ອັນນີ້ກໍເປັນຮ້ານຫຼັກ ແຈ່ວມະເຂືອ. ແມ່ນ. ເອີ ໂອ້ ທຳມະຊາດທຸກຄົນ ວິວທິວທັດ ວິວທຳມະຊາດ. ໂອ້ຍ ນ້ຳເຊບ້ານຄົມ ປົກກະຕິນີ້ຍາມນີ້ນີ້ຖ້ວມໝົດເລີຍໄດ໋ນີ້ ຖ້ວມໝົດເລີຍທຸກ ບ້ານເພິ່ນນີ້ບໍ່ໄດ້ມີສັນຍານ ແຕ່ວ່າມີໄຟຟ້າຢູ່ ເພິ່ນກໍເບິ່ງເອົາທີວີ ໂທລະທັດ ທຸກຄົນເອີຍ. ສະບາຍດີທຸກຄົນເດີ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະໂດອີກ ເດິກໆດື່ນໆ ທຸກຄົນ. ພໍດີຄົມມາຜູ້ດຽວ ມາແຕ່ຖ່າຍຄລິບເຂດຊົນນະບົດພຸ້ນ ແລ້ວກະເດິກດື່ນວ່າຊິເມືອບ້ານ ວ່າຊິກັບບ້ານທຸກຄົນ. ແຕ່ພໍດີຄິດວ່າຊິແວ່ເຮືອນຕ່ຳຄົນດອຍເລີຍ. ນີ້ ອັນນີ້ກໍຄືເຄື່ອງຂອງຄົມເຜົ່າກະໂດມາ ໂອ້ຍ ເປື້ອນເບິດເລີຍລົດເຮົານີ້. ເອົາ ພໍດີຈອດຢູ່ນີ້ແຫຼະ ວ່າຊິນອນເຮືອນຕ່ຳຄົນດອຍເຮົາ ກໍດົນແລ້ວບໍ່ໄດ້ແວ່ ບໍ່ໄດ້ຢາມເພິ່ນທຸກຄົນ. ມາແຕ່ຖ່າຍຄລິບກໍບໍ່ໄດ້ມີຂອງຝາກຂອງຕ້ອນຫຍັງຂອງເພິ່ນ ໃຫ້ເພິ່ນນະ. ກະຖາມວ່າແຕ່ນີ້ບ້ານຄົມເຜົ່າກະໂດໄກບໍ່? ກໍບໍ່ໄກເນາະ ປະມານ 5 ຫຼັກນະ ຫຼືວ່າ 3-4 ຫຼັກກໍໜ້າຈະຮອດບ້ານຄົມ. ແຕ່ວ່າຄົມວ່າຊິບໍ່ເມືອ ແລ້ວກໍຊິນອນຢູ່ບ້ານເພິ່ນນີ້ແຫຼະ. ໃນຄ່ຳຄືນນີ້ກໍຊິນອນເຮືອນເພິ່ນເລີຍນະ. ເອີ ນີ້ເພິ່ນກໍຢູ່ເຮືອນໄດ໋ເນາະ ຄິດວ່າກໍຊິພັກຜ່ອນ. ຖາມວ່າລູກເມຍເຮົາເດ? ໂອ້ ລູກເມຍຍັງຢູ່ພຸ້ນແຫຼະ ຢູ່ສາລະວັນ ຢູ່ແຂວງ ເພາະວ່າປັດຈຸບັນນີ້ພາລູກເມຍໄປເຊົ່າຫ້ອງຢູ່ສາລະວັນທຸກຄົນເອີຍເນາະ ບໍ່ໄດ້ຢູ່ເຮືອນໃດ. ແລ້ວກໍເລີຍດົນໆ ໂອ້ ພໍດີກິນເຂົ້າ. ໂອ້ ສະບາຍດີ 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 ສະບາຍດີ. ປາໂທ້ ເຂົ້າມາເລີຍ ເຂົ້າມາເລີຍບໍ່? ເອີ ເພາະວ່າຢູ່ບ້ານເພິ່ນນີ້ຈັກໂມງບໍ່ເດ້ຕອນນີ້ທຸກຄົນ? ພໍດີເຮົາມາເດິກດື່ນໄດ໋. ປາໂທ້ ພໍດີ 8 ໂມງເຄິ່ງໜ້ອຍໜຶ່ງ ຫຼືວ່າຊິເຂົ້າກາຍໆໜ້ອຍໜຶ່ງ ແຕ່ວ່າໄມ່ມີເຄືອຂ່າຍໃດເນາະ. ຖ້າເປັນພາສາໄທນີ້ ໄມ່ມີເຄືອຂ່າຍໃດ ຫຼືວ່າບໍ່ມີສັນຍານເລີຍ. ນີ້ ບ້ານເພິ່ນນີ້ບໍ່ໄດ້ມີສັນຍານເດີທຸກຄົນ. ປ້າ ມາພັກຜ່ອນ. ໂອ້ ອີຫຍັງອັນນີ້? ເບິ່ງເລື່ອງ. ປາໂທ້ ເພິ່ນ ນີ້ ເບິ່ງຊ່ອງໄທຊ້ຳ. ປາ ບໍ່ໄດ້ມີສັນຍານບໍ່ຢູ່ນີ້ເຮີ້ຍ? ບໍ່ ບໍ່ມີ ບໍ່ມີສັນຍານເນາະ. ແມ່ນ. ປາໂທ້ ໂອ້ຍ ໄດ້ອີຫຍັງແຫຼະຂອງກິນຢູ່ນີ້ນະ? ໂອ້ ຕົ້ມ ເຮັດເຂົ້າປຽກ ເຮັດເຂົ້າປຽກໄກ່. ແມ່ນ. ແຮະ ຄືວ່າໄດ້ອາຫານດີແຫຼະ. ຮູ້ວ່າເຮົາມາມື້ນີ້ບໍ່? ບໍ່ແລ້ວ ນີ້ອາຫານນັ້ນ ເອີ ອາຫານຄອບຄົວ. ແມ່ນ. ໂອ້ ຂໍໂທດຂໍອະໄພຫຼາຍໆທີ່ວ່າມາບໍ່ໄດ້ແຈ້ງ. ແມ່ນໆ ແຕ່ວ່າມື້ນີ້ເປັນອາຫານພິເສດ ແຕ່ລະເທື່ອກໍ ນີ້ອາຫານແຕ່ລະເທື່ອນະ. ອັນນີ້ກໍເປັນອາຫານຫຼັກ ແຈ່ວມະເຂືອ. ແມ່ນ. ເອີ ແຊບແລ້ວສ່ຳນີ້. ເອີ ບໍ່ແມ່ນທຳມະດາເດ້ ຊີ້ນໄກ່ປ່າເດ້. ໄກ່ປ່າບໍ່? ແມ່ນ. ເອີ ໜ້າຜູ້ໃດລະ ສີມືຜູ້ໃດນີ້? ອັນນີ້ ສີມືລຸງເພິ່ນ. ແມ່ນ. ປູ້ ຖືກແຮວບໍ່ ຫຼືຖືກກັບ? ກັບ. ປາໂທ້ ເພິ່ນເອົານ້ຳໃຫ້ຄົມເຜົ່າກະໂດກິນອີກໄດ໋. ໂອ້ ຈັ່ງແມ່ນຄັກແທ້. ເອົ້າ ມາມື້ນີ້ກໍບໍ່ໄດ້ແຈ້ງ ບໍ່ໄດ້ຫຍັງ. ເອົາ ກິນກ່ອນເລີຍເດີຈຸເຈົ້ານະ. ເຮົາກິນແລ້ວໄດ໋ ເອົາເລີຍໄດ໋. ກິນແລ້ວບໍ່? ແມ່ນ ເອົາເລີຍໄດ໋ ເອົາເລີຍໄດ໋ເຮົາ. ມາກິນນຳກັນບໍ່? ໂອ້ ພໍດີເຮົາ ຢູ່ບ່ອນອື່ນຕິ ຢູ່ນີ້ຍັງ ເອີໆ ພຸ້ນ ເພິ່ນກຳລັງຈະຕຽມນ້ຳ. ໂອ້ ເອົາໆໆ ນີ້ ອັນນີ້ຄືເຮືອນຕ່ຳຄົນດອຍທຸກຄົນເດ້. ເຮົາມາຢ້ຽມມາຢາມ ມາຄ້າງຄືນຢູ່ນີ້ ເຮົາຊິບໍ່ເມືອເນາະ ເມືອບ້ານພຸ້ນ ວ່າຊິເມືອຢາມພໍ່ແມ່ ແລ້ວກະບໍ່ໄດ້ເມືອ. ເອົ້າ ເມືອຄ້າງຄືນ ແລ້ວກະຢາມເພິ່ນ. ເປີ ເບິ່ງຊ່ອງຊ້ຳ ບ້ານເພິ່ນນີ້ບໍ່ໄດ້ມີສັນຍານ ແຕ່ວ່າມີໄຟຟ້າຢູ່ ເພິ່ນກະເບິ່ງເອົາທີວີ ໂທລະທັດທຸກຄົນເອີຍ. ແຕ່ວ່າສ່ວນຫຼາຍເພິ່ນຊິເບິ່ງຂ່າວທາງຝັ່ງໄທພຸ້ນແຫຼະ. ນີ້ ເອົາ ວ້າ ອັນນີ້ກໍຫ້ອງສ່ວນຕົວເພິ່ນ ບ່ອນນອນ. ນ້ອງສາວກັບນ້ອງເຂີຍນອນຢູ່ນີ້. ນີ້ ອ້າວ ອັນນີ້ກໍຊິເປັນແມ່ປ້າ ແລະກະລຸງ ແລະກະນ້ອງສາວ ຕ່ຳຄົນດອຍ. ເປັນໃດລະ ຢູທູບຕອນນີ້ເດີນແນວໃດລະ? ຄືວ່າເຫັນບາງມື້ກໍປ່ອຍ ບາງມື້ກໍບໍ່ປ່ອຍແດ່ຄລິບເຈົ້ານະ. ຂັດຂ້ອງແນວໃດລະຕອນນີ້ ເສດຖະກິດຄອບຄົວ? ໂອ້ ຍັງ ກະເຮັດວຽກຢູ່. ເອີ ແຕ່ວ່າດຽວນີ້ກະມີຢູ່. ໂອ້ຍ ເຮັດວຽກກະເຮັດວິຖີຊີວິດເລີຍແຫຼະ. ເອີ ເຫັນບໍ່ຄລິບອັນນ່າ ຊົນນະບົດ ເຂດກະລຶມພຸ້ນ ເຂດບ່າວຫຍັບບ່າວເຍີ ເຂົາເຈົ້າເຮັດວິຖີຊີວິດຄອບຄົວ ມັນວິວມັນບໍ່ຄ່ອຍອັນນັ້ນນະ ອີ່ຫຍັງກໍບໍ່ຄ່ອຍມີສັນຍານ ແບບວ່າມັນວິວມັນຕົກໆ ວິວຕົກ ອ້າຍ ເອີຍ ເອົາ ປະມານນີ້ໄດ໋ທຸກຄົນ ພໍດີເຮົາວ່າມື້ນີ້ຊິນອນໄດ໋ ແລ້ວກໍມື້ອື່ນເຊົ້າຊິອັບເດດຕອນເຊົ້າ ບັນຍາກາດໃນບ້ານເພິ່ນ ແລ້ວກໍຖ່າຍວິຖີຊີວິດຊາວບ້ານ ບາງທີເຂົາເຈົ້າໄປໄຮ່ໄປສວນໄປນາ ເອົາແລ້ວເດ້ ເຮົາເອົາແລ້ວເດ້ ເຮົານະ ກິນແລ້ວເດ້ເຈົ້າ ເອົານຳກັນບໍ່? ແມ່ນ ເພາະວ່າຖ້າແຂກຄົນມາແລ້ວບໍ່ກິນນີ້ຄະລຳເດ້ ນັ້ນແຫຼະ ນັ້ນແຫຼະ ພໍດີເຮົາປົດໝວກແລ້ວທຸກຄົນ ເພິ່ນວ່າຄະລຳເອົາເນາະ ດົນໆເທື່ອໜຶ່ງ ປີລະເທື່ອ ປີລະຄັ້ງວ່າຊັ້ນຊະ ປີລະເທື່ອມື້ລະຍາມວ່າ ເດືອນລະເທື່ອວ່າຊັ້ນ ອາທິດລະເທື່ອ ເອົາ ກະຊິໄດ້ມາຢ້ຽມມາຢາມ ແຕ່ວ່າຕ້ອງຂໍໂທດນຳເພິ່ນຫຼາຍໆທີ່ບໍ່ໄດ້ແຈ້ງ ເພາະວ່າບໍ່ມີສັນຍານທີ່ຈະໂທແຈ້ງເພິ່ນ ໜຶ່ງ ສອງ ກໍບໍ່ໄດ້ມີຂອງຝາກຂອງຕ້ອນ ຊ່ວງນີ້ກະກະເປົາແຫ້ງແຫຼະ ເດີນທາງມາແຕ່ສາລະວັນມາຮອດນີ້ ກະເລາະຊົນນະບົດຕາມທາງເລີຍທຸກຄົນ ມາກິນເຂົ້ານຳກັນເດີທຸກຄົນ ເອົາ ຊິປັ່ນທ້ອງໜ້ອຍໜຶ່ງ ປາໂທ້ ບໍ່ກິນກໍບໍ່ໄດ້ເນາະ ເພິ່ນບອກ ເອົາ ອັນນີ້ອາຫານຊົນເຜົ່າເນາະ ອາຫານເອກະລັກຊົນເຜົ່າເລີຍ ຊົນເຜົ່າປາໂກະເຮົາ ຊົນເຜົ່າກະໂດເຮົາ ຊົນເຜົ່າກະໄນເຮົາ ກິນແບບນີ້ໄດ໋ ນີ້ ຈະເປັນເຂົ້າປຽກເຂົ້າ ແລ້ວກໍຊິມີຕອນແດ່ຈັກໜ້ອຍເດ້ ໄດ້ໄກ່ປ່າ ສ່ວນຫຼາຍຖ້າໄດ້ອາຫານດີ ເພິ່ນຊິເຮັດເຂົ້າປຽກໃຫ້ນີ້ເດ້ ພໍລະ ແຊບ ປ້າ ຈັ່ງແມ່ນມີຄວາມສຸກເນາະ ບໍ່ມີສັນຍານ ແຕ່ວ່າຄວາມສຸກໄດ້ກໍຄືເບິ່ງທີວີພ້ອມນີ້ ທັງແມ່ປ້າ ທັງນ້ອງສາວ ທັງນ້ອງເຂີຍ ແລ້ວໂຕ ແລະຫຼານເພິ່ນພຸ້ນ ໂຢ ເບິ່ງເລືອກອີ່ຫຍັງ ແລະຊອກອີ່ຫຍັງນີ້ ອ້າວ ພໍດີເພິ່ນໄດ້ບັນຍາກາດ ກໍຄືເບິ່ງທີວີພ້ອມ ເບິ່ງນຳເພິ່ນພ້ອມໄດ໋ ບັດນີ້ມີອິນເຕີເນັດໄດ໋ ມາ ເມື່ອກີ້ກໍຊີມເລີຍ ໂອ້ຍ ເຮົາປັ່ນເຂົ້າປັ່ນນ້ຳແລ້ວ ມາໄດ້ພຸ້ນນະ ທຸກຄົນກໍຊິວ່າແຫຼະ ມາຢ້ຽມຢາມນ້ອງສາວນ້ອງເຂີຍ ກໍບໍ່ຂອງຝາກຂອງຕ້ອນ ບາງມື້ບາງເທື່ອບາງເດືອນກໍມີແດ່ ບາງເດືອນກໍກະເປົາແຫ້ງ ກໍແນວນີ້ແຫຼະ. ໂອ້ ປາ ແກະໄອ້ເຈົ້າ ແກະ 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 ໄປ ເອົາມາໄປ ໃຫ້ໂອ້ຍ ແຈກໃຫ້ໄກ່ ແບບນີ້ນະ. ເອົາ ຕອນນີ້ເຮົາປັ່ນເຂົ້າປັ່ນນ້ຳໜ້ອຍໜຶ່ງ ກໍບໍ່ນ້ອຍເດ້ ຈົນເບິດກ້ຽງ. ໂອ້ຍ ເພິ່ນເຮັດແຊບຫຼາຍທຸກຄົນ. ທຳອິດກໍວ່າບໍ່ກິນ ເພິ່ນເຮັດແບບເຂົ້າປຽກເຂົ້າຊົນເຜົ່ານີ້ ໂປ້ຍ ຈົນກ້ຽງເລີຍ. ພໍດີຫຼານສາວນີ້ກໍຫຼັບແລ້ວ ນອນແລ້ວ. ຕອນນີ້ພໍດີລຸງກັບປ້າກໍກິນເບິດເປັນທີ່ຮຽບຮ້ອຍໄດ໋. ອ້າວ ທາງນີ້ໜັງຍັງບໍ່ຈົບຈັກເທື່ອນີ້. ເອົາ ພໍດີຊິກິນນ້ຳກ່ອນ. ນ້ຳໂຕລຸງເພິ່ນຕ້ອນຮັບມື້ກີ້ນີ້ ເຢັນໆນີ້. ເອົາ ນ້ຳເພິ່ນຕອງຄັກແນ່ເດ້ທຸກຄົນ. ເພິ່ນໃສ່ກັ່ນຕອງແທລະເຄຍ ຂ້າພະຍາດເປັນທີ່ຮຽບຮ້ອຍເດ້ ເຮົາກິນນີ້. ເອົາ. ໂອ້ ພໍດີນ້ອງສາວຊິເກັບ ເອົາ ເພິ່ນຊິເກັບມ້ຽນ. ໂອ້ ພໍດີເພິ່ນຕ້ອນຮັບເຮົາເປັນຢ່າງດີ. ຈັກຜູ້ໃດຕ້ອນຮັບຜູ້ໃດບັດນີ້ ມາບ້ານເພິ່ນ ຂາດບໍ່ໄດ້ກໍຄື ຊູເປີຮອດບໍ ທີ່ຮອດ ຊູເປີຮອດ. ໂອ້ ເຫັນຊູເປີຮອດນີ້ກໍຄິດຮອດບ່າວໂນດພາເລາະ ມາແຕ່ລະເທື່ອບໍ່ຂາດ ບ່າວໂນດນີ້ກິນໂຕນີ້. ແລ້ວກະຄິດຮອດ FM ວິຖີໄທບ້ານ ເພິ່ນມາສອງສາມເທື່ອ ແລ້ວກະພາເພິ່ນກິນໂຕນີ້ ກະເພິ່ນຕິດໃຈບາດນີ້ທຸກຄົນເອີຍ. ເອົາ ເຫຼົ້າຢາປາແປ້ງເຮົາ ບໍ່ກິນເຂດນີ້ ກິນແບບປະເພດນ້ຳອັນນີ້ໄດ໋. ຖ້າມີກາເຟສົດກໍກິນກາເຟສົດ. ແຊ່ເຢັນຄັກແນ່. ມັນໄດ້ຟີລນີ້ ເບິ່ງເລື່ອງພ້ອມ. ເອົ້າ ທຸກຄົນ ມື້ອື່ນເຊົ້າເຮົາຈະອັບເດດອີກໄດ໋ເນາະ. ເຮົາຈະເລາະຫຼິ້ນໝູ່ບ້ານເຕີມຄົນດອຍ ເຮົາຕື່ນຕອນເຊົ້າໆ ແລ້ວກະບາງຄົນກະໄປວຽກໄປງານ ມື້ອື່ນຕອນເຊົ້າພຸ້ນແຫຼະ ເຮົາອັບເດດໃໝ່ໆ. ສຳລັບຕອນນີ້ກະກູດໄນທຸກຄົນ ພົບ ສຳລັບມື້ອື່ນຕອນເຊົ້າ ເຮົາຈະເຮັດເປັນຄລິບດຽວເລີຍ. ໂອເຄ ເອົ້າ ທຸກຄົນ ສະບາຍດີທຸກຄົນອີກຕອນເຊົ້າ. ພໍດີຈະເປັນບັນຍາກາດຕອນເຊົ້າໆໄດ໋ທຸກຄົນ. ໂອ້ຍ ສຽງກະຊິທຸ່ມໆແດ່ ໃຫຍ່ໆແດ່ຈັກໜ່ອຍ. ພໍດີເຮົາຕື່ນມາແຕ່ເຊົ້າໆ ຢູ່ເຮືອນເຕີມຄົນດອຍ. ເມື່ອຄືນນີ້ກໍນອນເຮືອນເພິ່ນແຫຼະ ບໍ່ໄດ້ເມືອບ້ານທຸກຄົນ. ກະນີ້ເນາະ ບັນຍາກາດຕອນເຊົ້າ ພໍດີຊິເບິ່ງວິຖີຊີວິດເຕີມຄົນດອຍເນາະ. ດົນໆເທື່ອໜຶ່ງເຮົາເມືອບ້ານກະມາແວ່ມາຢາມເພິ່ນເລີຍ. ພໍດີມື້ນີ້ກະຄົມວ່າຊິເມືອບ້ານຄົມພຸ້ນແຫຼະ ຊິແວ່ເຮືອນໜ້ອຍໜຶ່ງ ເມືອເອົາເຄື່ອງ ຫຼັງຈາກນັ້ນກະຊິເດີນເມືອພຸ້ນແຫຼະ ເມືອສາລະວັນເນາະ ເພາະລູກເມຍກະຢູ່ສາລະວັນ. ໃນບັນຍາກາດອ້ອມຮອບເບິ່ງກ່ອນທຸກຄົນ. ໂອ້ ເດັກນ້ອຍກະຕື່ນແຕ່ເຊົ້າໆ. ໂອ້ ນີ້ ເມື່ອຄືນນີ້ເຮົາກະກິນເຂົ້ານຳກັນຢູ່ນີ້ເດ້ ຄົມມາ ແຕ່ວ່າຄົມນີ້ນອນຢູ່ເທິງພຸ້ນເມື່ອຄືນນີ້. ໂອ້ ເບິ່ງແຕ່ເຊົ້າໆເລີຍເດ້ ເບິ່ງສອງສາມ ເດັກນີ້ຍັງນອນຢູ່ເລີຍ. ເພາະວ່າຢູ່ບ້ານເຮົານີ້ບໍ່ມີສັນຍານທຸກຄົນ ບໍ່ມີອິນເຕີເນັດ ເບິ່ງທີວີເອົາແບບນີ້ເລີຍເນາະ. ເອົາ ດຽວ ປາດໂທ້ ທຸກຄົນກໍຄືຊິຈື່ສຽງເນາະ ນີ້ ໂອ້ ໄອດອລຂອງຄົມເລີຍ ຄູສາລາ. ເອົາ ອ້ອມຮອບບັນຍາກາດເຮືອນເຕີມຄົນດອຍ. ກະໂຕ ແບ້ນ້ອຍໆເນາະ ແບ້ຂາວໆນີ້. ເອົາ ນ້ອງສາວ. ອ້ອມຮອບວິຖີຊີວິດໝູ່ບ້ານເພິ່ນ ຫຼືວ່າເຮືອນເພິ່ນ. ເຮືອນເພິ່ນນີ້ຫ່າງຈາກເຮືອນຜູ້ອື່ນນີ້ກໍປະມານນີ້ແຫຼະ ຢູ່ລຸ່ມພຸ້ນປະມານ 100 ແມັດ ເກືອບ 200 ແມັດ ຫ່າງຈາກເຮືອນເພິ່ນ. ແລ້ວກະເທິງເຮືອນເພິ່ນກະຈະເປັນເຮືອນຂອງແຕ່ກີ້ນະ ນ້ອງເທີນ ແຕ່ວ່ານ້ອງເທີນສ້າງຄອບສ້າງຄົວເດ້ທຸກຄົນເນາະ ຢູ່ເທິງພຸ້ນ. ຈະເປັນພີ່ອ້າຍຂອງເຕີມຄົນດອຍນາ ຊ່ວຍນາແຕ່ເຊົ້າ. ພໍດີຊິພາເພິ່ນໄປຢາມບ້ານໜ້ອຍໜຶ່ງເດີທຸກຄົນເດີເນາະ ຊິພາເຕີມຄົນດອຍເມືອຢາມບ້ານ ແວ່ບ້ານເຮົາໜ້ອຍໜຶ່ງ ແລ້ວກະຫຼັງຈາກນັ້ນກະຊິເມືອ. ອໍ ຈັກໂຕເລີຍໄກ່ເຈົ້າເຕີມຄົນດອຍ? ປະມານ ລວມທັງໝົດທັງມວນກໍປະມານ 40 40 ໂຕ ກັບໂຕນ້ອຍໆນີ້ໄດ໋. ແລ້ວ ແນວນີ້ກໍນັບເນາະ. ນັບແຫຼະ ໂຕນ້ອຍໄກ່ແຫຼະ ໂຕນ້ອຍກໍໄກ່ເນາະ. ເອົາໆ ຄອບຄົວຊິໄປຍັງມື້ນີ້? ບໍ່ ຄອບຄົວຊິໄປຍັງມື້ນີ້? ຄອບຄົວເຈົ້າ ໄປ ຊິໄປຫຍັງວະ? ໄປເກັບຫອຍ. ໄປຫາອາຫານຫອຍ. ປະໂຕ ເຂົ້າປ່າເນາະ. ເອົາ ໃຫ້ກຳລັງໃຈເຕີມຄົນດອຍອີກຄັ້ງເດີທຸກຄົນ ເພາະວ່າເພິ່ນກໍຊອງກໍຍັງນ້ອຍແດ່ນີ້ ກັບຜູ້ເປັນຫຼັກພຸ້ນແຫຼະ ຫາເງິນຫາຄຳ. ເສດຖະກິດຊ່ວງນີ້ກະ ແຕ່ກີ້ເພິ່ນຂາຍເຄື່ອງຫຼາຍຢູ່ ເຄື່ອງເພິ່ນ ແຕ່ວ່າ ມີຄູ່ແຂ່ງຫຼາຍເຕີບແລ້ວຢູ່ບ້ານ ສອງສາມບ່ອນເຂົາເຈົ້າຂາຍເຄື່ອງ. ພໍດີຮ້ານກໍຢາກເຈັງແດ່ຈັກໜ່ອຍ ເພາະວ່າເຮືອນເພິ່ນກະ ມັນຫ່າງຈາກເຮືອນຜູ້ອື່ນໄດ໋ເນາະ ຫຼາຍຫຼັງຫຼາຍແມັດເຕີບ ຫ່າງຈາກນີ້. ທາງພຸ້ນກໍມີຜູ້ຂາຍເຄື່ອງ ແລະ ທາງໜ້າສອງສາມຮ້ານ ແລ້ວກໍທາງລຸ່ມກໍມີຜູ້ຂາຍອີກ ແລ້ວກໍບັງເອີນກໍເຈັງເລີຍລະບາດນີ້. ແຕ່ວ່າຂໍ້ດີເພິ່ນກະມີພອນສະຫວັນໃນດ້ານການແປງລົດຈັກໜ່ອຍນີ້ ເພິ່ນກະຫາຊື້ລົດອີຮອກອີຮາງນຳເຂົາ ແລ້ວກະມາແປງມາສ້ອມ ເພື່ອຈະຜູ້ໃດສົນໃຈເນາະ ໃນລາຄາທີ່ຖືກເພິ່ນຂາຍ. ອ້າວ ໂອເຄ ສຳລັບຕອນເຊົ້າໄດ້ບັນຍາກາດຢູ່ທີ່ ເອົ້າ ສຽງມັນເລີ່ມໄດ້ແລ້ວ ຢູ່ທີ່ເຮືອນຕ່ຳຄົນດອຍ ທຸກຄົນເອີຍ ກໍປະມານນີ້ໄດ໋. ດົນໆກໍໄດ້ອັບເດດວິຖີຊີວິດເພິ່ນແດ່ນະ. ດຽວຄົງຈະເມືອບ້ານ ແລ້ວກໍຢາມບ້ານພຸ້ນເນາະ ແຕ່ວ່າບໍ່ໄດ້ນອນບ້ານມື້ນີ້ໄດ໋ ບໍ່ໄດ້ນອນເຮືອນນະ. ຊິເມືອສາລະວັນໃຫ້ມັນໄດ້ ຮອດສາລະວັນກໍປະມານບ່າຍ 1 ໂມງມື້ນີ້ເນາະ. ຄົງຊິພະຍາຍາມເມືອຫາລູກຫາເມຍ. ໂອ້ ໃນຄລິບນີ້ກໍອາດຈະບໍ່ມີອີ່ຫຍັງເນາະ ທຸກຄົນຊິວ່າ ໂອ້ຍ ກໍບໍ່ໄດ້ມີອີ່ຫຍັງຫຼາກຫຼາຍທີ່ເບິ່ງນະ ກໍປະມານນັ້ນ. ຖ້າຄິດວ່າບໍ່ມີຫຍັງກໍບໍ່ມີຫຍັງ ແຕ່ວ່າຖ້າວ່າເຮົາຄິດວ່າຄລິບນີ້ມີປະໂຫຍດ ວິຖີຊີວິດຊົນເຜົ່າ ວິຖີຊີວິດຕ່ຳຄົນດອຍ ກໍປະມານນີ້ໄດ໋ທຸກຄົນ. ເອົາ ໂອ້ ຄົງມັກເຮືອນເພິ່ນນີ້ ປູກມັງກອນເນາະ ຢູ່ໃກ້ໆນີ້ ກໍພໍໄດ້ກິນໄດ໋. ປ້າ ຫຼາຍເດືອນຫຼາຍປີແຫຼະເພິ່ນປູກໄວ້ນີ້. Tumah mai nakam beri dah. Ke po o. Teno ren ki. Oh, tak teno ren. Ke po chua. ໂອ້ ລຸງເພິ່ນວ່າພໍ່ຕ່ຳຄົນດອຍ ອອກວຽກແຕ່ເຊົ້າ ແຕ່ເຊົ້າ. ເຮົາຖາມຊິໄປໃສ ຄືຈັບເລື່ອຍ ແລ້ວກໍຈັບຂວານພ້າ ເພິ່ນວ່າຊິໄປຫາຕັດເສົາ ເພື່ອຈະເຮັດຫຼັງຄາບ່ອນຕີເຫຼັກ ຕີພ້າ ຕີມີດ. ນີ້ຈະເປັນຊ່າງຕີມີດ ຄືພໍ່ຂອງຄົມເຜົ່າກະໂດເລີຍເດ້. ພໍ່ຄົມເຜົ່າກະໂດນີ້ເປັນຊ່າງຕີເຫຼັກຕີພ້າທຸກຄົນ. ນີ້ພໍ່ຕ່ຳຄົນດອຍຄືກັນ. ໂອ້ຍ ຟັງສຽງເພງແຕ່ເຊົ້າ ແຕ່ເຊົ້າ ຈະເປັນລາວ ເຂົາເຈົ້າເບິ່ງກັນນະ ອີ່ຫຍັງເກາະ ສອງເພງເນາະ ສອງສາມ. ນີ້ບັນຍາກາດ ດຽວຊິເມືອບ້ານທາງພຸ້ນແຫຼະ ບ້ານຄົມເນາະ ຕອນເຊົ້າ. ໂອ້ ນົກນີ້ ຄືເວົ້າໄດ໋ ຊ່ວງນີ້ກໍບໍ່ໄດ້ຕົກໄດ໋. ປົກກະຕິແຕ່ກີ້ ແຕ່ກີ້ເຮົາມາກໍເສັ້ນທາງນີ້ເລະໄດ໋ເນາະ ຂີ້ຕົມ. ປັດຈຸບັນນີ້ຂີ້ຝຸ່ນທຸກຄົນ. ເສດຖະກິດກໍເລີ່ມປັ່ນປ່ວນແລ້ວປັດຈຸບັນນີ້. ໂອເຄ ເຮົາຈະກຽມເດີນທາງກ່ອນເມືອເນາະ ຈັກໜ່ອຍມັນຊິຊ່ວຍໃຫ້ເຮົາຊິເມືອຮອດສາລະວັນ. ເອົາ ຕອນນີ້ເຮົາເດີນເມືອບ້ານຄົມ ພາຕ່ຳຄົນດອຍເມືອຢາມບ້ານໜ້ອຍໜຶ່ງ ກະບໍ່ດົນທຸກຄົນ ພໍຈະໄດ້ເອົາເຄື່ອງເນາະ ໄປວຽກໄປງານກະກັບ. ສອງຈິດສອງໃຈຢູ່ຕອນນີ້ ຈັກຊິເມືອສາລະວັນ ເມືອຫາລູກເມຍເລີຍ ຫຼືວ່າຊິໄປຫາຫອຍທຸກຄົນເນາະ ຫອຍຕາມນ້ຳເຊ ນຳທີມງານຕ່ຳຄົນດອຍ. ໂອ້ຍ ບັນຍາກາດພູບ້ານຄົມ. ພໍດີເຮົາໃຫ້ອັນນ່າ ຕ່ຳຄົນດອຍຂັບ. ໂອ້ຍ ທຸກຄົນ ໂອ້ຍ ເສັ້ນທາງເຂົ້າໄປບ້ານຄົມ ໂອ້ຍ ນ້ຳເຊນີ້ຈັ່ງແມ່ນບົກຄັກແທ້. ໂອ້ໂຕ ເຢັນໆໄດ໋ ໃສ່ລ່ອນດິ ໝື່ນຄັກເນາະ. ເອົາ ໄປຜູ້ດຽວເລີຍຊະລະເນາະ. ໂອ້ ສະປີດໄປເລີຍ. ນ້ຳເຊບ້ານຄົມ ປົກກະຕິນີ້ຍາມນີ້ນີ້ຖ້ວມໝົດເລີຍໄດ໋ນີ້ ຖ້ວມໝົດເລີຍທຸກຄົນເອີຍ. ທາງລຸ່ມເປັນຕາດເດ້ ຕາດຂີ້ແນະ. ຖ້າທຸກຄົນເບິ່ງຄລິບຄົມແຕ່ກີ້ນີ້ ມີສາວບຸດສະບາກັບສາວຫຍັງ ລືມວະ ທີ່ອາບນ້ຳ ນ້ອງນຸ່ນເນາະ ນ້ອງນຸ່ນກັບນ້ອງບຸດສະບາອາບນ້ຳຢູ່ນີ້. ຕອນແລງຈັກໜ້ອຍເພິ່ນກໍມາອາບຢູ່ນີ້ໄດ໋. ແຕ່ວ່າເຮົາບໍ່ໄດ້ຢາມເພິ່ນນະ ບໍ່ໄດ້ໄປຢ້ຽມຢາມນ້ອງນຸ່ນກັບນ້ອງບຸດສະບາ. ໂອ້ ເອົ້າ ເພິ່ນມາປະຫຍັງຫີນຢູ່ນີ້ເວີຍ. ເຮີ້ຍ ລົດຈົກມາປະຫຍັງຫີນຢູ່ນີ້ວະ? ເພິ່ນມາປະຫຍັງຫີນຢູ່ນີ້? ໂອ້ ຈົນບົກຄັກເນາະຫຼານເນາະ. ໂຢ ດົນໆໄດ້ເມືອຢາມບ້ານແນວນີ້ແຫຼະ ຄົມຕົກໃຈ ຄືວ່າແບບແຫ້ງຂະໜາດນີ້ນະ. ໂອ້ຍ ນ້ຳເຊໂປນນີ້ຖືວ່າໃຫຍ່ສຸດຢູ່ເມືອງສະໝວຍໄດ໋ທຸກຄົນເອີຍ. ແຕ່ວ່າຕອນນີ້ຍັງນ້ອຍໆ ທຸກຄົນເອີຍ. ສ່ຳພໍຄົມໄປບ້ານປີໄຮ່ເຫັນເຊໂປນນ້ອຍໆນີ້ ບັນຍາກາດມັນໃຫ້ໄດ້ເລີຍ. ໂອ້ ນີ້ລົດຄົມ ເອົາ ໃຫ້ຕົ້ມຄົນດອຍເປັນຜູ້ຂັບຊະ ດຽວຄົມຈະຍ່າງຂຶ້ນເທິງ. ໂອ້ ນີ້ປະມານນີ້ເລີຍເດ້. ເອົາ ໂອ້ ຊິເມືອພຸ້ນແຫຼະ. ໄປ ແສງແດດ. ໂອ້ ທຳມະຊາດທຸກຄົນ ວິວທິວທັດ ວິວທຳມະຊາດ ໂອ້ຍ ໃຫ້ໄດ້ເລີຍ ເປັນຫວັດເປັນໄອ. ຂ້າມໄປເບື້ອງພຸ້ນກໍຈະເປັນບ້ານກີແນະທຸກຄົນ ພຸ້ນນະ ຊົນນະບົດໝູ່ບ້ານກີແນະ. ເອົາ ຕາມເຂົາເວົ້າວ່າ ປີນີ້ ແລະກະປີ 2027 ແຫ້ງແລ້ງຫຼາຍເດ້ເນາະ. ຂະໜາດປີ 2026 ກໍຍັງສ່ຳນີ້ ປີ 2027 ນີ້ ນ້ຳນີ້ມັນຊິບໍ່ບົກລົງບໍ່? ປະມານນີ້ເດ້ເນາະ. ເອົາ ຕຳຄົນດອຍ ເຮັດ ບາດນີ້ເຮັດ. ລົມມື່ນ ມັນຊິພະລາດໜ້ອຍໜຶ່ງ. ເອົາ ຊິຮອດບ້ານເຮົາແລ້ວທຸກຄົນ ໄປ. ມັນມີສອງໜ້າວຽກຄົມມື້ນີ້ ໜຶ່ງກໍຄືຢາກໄປຫາຫອຍຫາປານຳທີມງານຕຳຄົນດອຍ ສອງຢາກເມືອບ້ານ ບ້ານເມຍເພິ່ນແຫຼະ ຢູ່ສາລະວັນ. ໂອ້ ເສັ້ນທາງ ເອົາ ຮອດບ້ານແລ້ວ ເຮືອນລູກ ປຶບ ປຶບ ນີ້ເຂົາເຈົ້າຊິກຽມໄປຫາຫອຍ ໄປ. ໄປ. ເອົາ ຕອນນີ້ເຮົາ ມິນຊ່ວຍ ອັນນີ້ລູກເປັນອ້າຍກົກຄົມ ອັນນີ້ລູກພໍ່ອາວ. ເອົາ ຊິກຽມໄປເລີຍເດ້ທຸກຄົນ ເພິ່ນຊິກຽມໄປຫາຫອຍເດ້. ເຫັນບໍ່ ມິນຊ່ວຍ ກວ່າກັນໃນເອື້ອງກາເຟ ໂອ້ ມິນຊ່ວຍຫຍັງອີກ? ແມ່ຄົມພໍ່ກະໂດ ເອົາ ມື້ນີ້ຄື ກິນໄປ ພໍດີເຊົ່າຫ້ອງອັນນະ ນ້ອງຊາຍຄືຄິດເຂົ້າປ່າ ລົ້ມເບິດແລ້ວເສົາເຮືອນເພິ່ນ. ເອົາ ມື້ນີ້ກໍບໍ່ໄດ້ຢູ່ດົນເດ້ ໄປແປັບໜຶ່ງກໍໄປແຫຼະ. ທຳໄມຍາໂປະ? ພໍດີນ້ອງໄພເພິ່ນຊິໄປເກັບຫອຍແດ່ ແລ້ວຊິໄປຮັບຈ້າງແດ່. ນີ້ ຫ້ອງຄິດເຂົ້າປ່າທຸກຄົນ ຢູ່ບ່ອນນີ້ເດ້. ໂອ້ ຄຸຍຄົນມັກເລາະ ຍັງບໍ່ຕື່ນເລີຍແລ້ວ. ນີ້ບ່ອນນອນເພິ່ນເດ້. ໂອ້ ໜ້າພຸ້ນ ເອົາຜ້າແບ່ງເຮົາໄປໃສ່ເລີຍບັດນີ້. ແຕ່ລ່ອນນີ້ເອີຍ ຍັງບໍ່ຕື່ນປານນີ້ ປານນີ້ເປັນຢູທູບເບີເສີຍ. ເອົາ ເອົາ ພໍດີເມືອເກັບເຄື່ອງ ຄົມວ່າຈະເກັບເອົາຕົວນີ້. ໃຊ່ ຕົວກໍບໍ່ໄດ້ກໍໃຊ່ນັ່ງ ເພາະວ່າຊິໄປ ເອົາໄປພຸ້ນແຫຼະທຸກຄົນ ບາງທີຊິໄປດັກຈຶງ ພໍໄດ້ເຂົ້າປ່ານຳເຂົາ. ເອົາ ຕອນນີ້ເຮົາກຽມເຄື່ອງມາເອົາເສື້ອຜ້າ ຈະເອົາໄປພຸ້ນແຫຼະ ສາລະວັນທຸກຄົນ. ພໍດີຄົບເປັນທີ່ຮຽບຮ້ອຍ ເຮົາເມືອຢາມບ້ານກໍແວັບໆໜ້ອຍໜຶ່ງເດ້ ກໍບໍ່ໄດ້ຢູ່ດົນເດ້. ນີ້ລູກຫຼານຄົມເອງເດ້ເນາະ ແຕ່ວ່າລູກຄົມ ແລ້ວກະພັນລະຍາຂອງຄົມ ຫຼືວ່າຄອບຄົວຄົມນີ້ຢູ່ສາລະວັນ. ອັນນີ້ກະຫຼານເນາະ ເອົາ ຫຼານທັງສອງ. ອັນນີ້ກະພໍ່ແມ່ຄົມ ພໍ່ກະໂດ ແຕ່ວ່າບໍ່ໄດ້ນອນບ້ານ ບໍ່ໄດ້ຢູ່ບ້ານ ມີແຕ່ວ່າຢາມແວັບໆໜ້ອຍໜຶ່ງ ແລ້ວກະພໍດີໄດ້ຢາມຊ່ອງຢູທູບ ຄຸຍຄົນມັກເລາະ. ແນວໃດວະ ປ່ອຍຄລິບ ບາງຄລິບກະຍາວ ບາງຄລິບກະ 9 ນາທີ ແນວໃດອັນນີ້? ຍັງບໍ່ໄດ້ອອກໄປໃສ ຍັງບໍ່ໄດ້ໄປຖ່າຍຄລິບ ແຕ່ເຂົ້າປ່າ ເຂົ້າປ່າກະໄດ້ຄລິບໜ້ອຍ ກໍເລີຍ ເຂົ້າປ່າກະຄັກຢູ່ ເຈົ້າເຮັດນະ ບາງມື້ກໍບໍ່ໄດ້ປ່ອຍ ເນາະ ບາງມື້ກໍບໍ່ໄດ້ປ່ອຍ. ເອົາ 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 ນີ້ ອ້າຍນ້ອງເຮົາໄດ້ທຸກຄົນເລີຍເນາະ ຢູທູບ ເຕີມຄົນດອຍ ແລ້ວກະຄຸຍຄົນມັກເລາະ ແລ້ວກະຄົມເຜົ່າກະໂດ. ໂອເຄທຸກຄົນ ສຳລັບຄລິບນີ້ຂໍສິ້ນສຸດພຽງເທົ່ານີ້ ໃນການມາຢາມບ້ານ ແລ້ວກະມາຢາມເຕີມຄົນດອຍ ມາຢາມຢູທູບຄຸຍຄົນມັກເລາະນະ. ຂໍອວຍພອນທຸກຄົນທີ່ໄດ້ຮັບໄດ້ຊົມ ຂໍໃຫ້ສຸຂະພາບແຂງແຮງເດີທຸກຄົນເດີ. ພົບວິດີໂອຖັດໄປວ່າເຮົາຊິຍັງອັບເດດບ້ານໃດທຸກຄົນ.